ທຸກໆຫຼຽນ ບໍ່ວ່າຈະເປັນບິດຄອຍ ຫຼືວ່າຫຼຽນທຸກໆຫຼຽນເລີຍ ເຂົາຈະບໍ່ມີການປ່ອຍອອກມາຂາຍໃຫ້ກັບລູກຄ້າທີດຽວໄດ້ເນາະ. ອັນນີ້ເນາະ ເຂົາຈະປ່ອຍເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ອັນນີ້ໃນສັບທາງການເຂົາວ່າ vesting schedule ຫຼືວ່າຕາຕະລາງໃນການປ່ອຍຫຼຽນ ຫຼືວ່າປ່ອຍຂາຍ ບໍ່ວ່າຈະເປັນຂາຍໃຫ້ຜູ້ທີ່ຖືຫຸ້ນ ບໍ່ວ່າຈະໃຫ້ທີມງານໃນການຂາຍ ບໍ່ວ່າຈະການປ່ອຍຂາຍໃນຕະຫຼາດເນາະ. ເຮົາຈະສັງເກດເບິ່ງບິດຄອຍເນາະ ເຂົາຈະປ່ອຍປີລະເລັກລະນ້ອຍເນາະ ບາງທີປີລະລ້ານຫຼຽນ ລ້ານຫຼຽນ ເພາະວ່າເຂົາຜະລິດມາແຕ່ 21 ລ້ານບິດຄອຍເທົ່ານັ້ນເນາະ 21 ລ້ານບິດຄອຍເທົ່ານັ້ນ ເພາະວ່າມັນມີຈຳນວນຈຳກັດອັນນີ້ແຫຼະເນາະ ຈຶ່ງເຫັນເຖິງມູນຄ່າ. ເປັນຫຍັງຈຶ່ງມີຕາຕະລາງ ຫຼືວ່າມີເວລາໃນການປ່ອຍຫຼຽນ ກໍເພື່ອຮັກສາມູນຄ່າຫັ້ນແຫຼະ ໃຫ້ມັນມີໜ້ອຍ ແລ້ວກໍຄ່ອຍໆຂາຍທີລະໜ້ອຍ ທີລະໜ້ອຍ. ຖ້າວ່າຂາຍເທບາດດຽວເລີຍ 21 ລ້ານບິດຄອຍເລີຍນີ້ ແນ່ນອນ ລາຄາມັນກໍຈະໝົດເນາະ ລັກສະນະວ່າລາຄາມັນຈະຖືກລົງຫັ້ນນະ ເພາະວ່າຈຳນວນຫຼຽນມັນໝົດແລ້ວເດ້. ເພາະສະນັ້ນກໍອາດຈະຮັກສາເອົາໄວ້ກ່ອນເນາະ ຮັກສາເອົາໄວ້ໃນລະບົບ. ລັກສະນະວ່າເຂົາໃຫ້ຂຸດທີລະເລັກທີລະນ້ອຍ ຕອນນີ້ກໍຍັງປະມານ 1 ລ້ານນີ້ບໍ່ເນາະ ຕາມເບິ່ງຂ່າວ ຕາມເບິ່ງ ຕາມສະຖິຕິເນາະ ທີ່ວ່າຍັງກຳລັງຂຸດຢູ່. ຈັກໜ້ອຍກໍ ຖ້າຂຸດມາໝົດ ບໍ່ແນ່ໃຈວ່າລາຄາມັນຈະຂຶ້ນໄປ ຫຼືວ່າລາຄາມັນຈະລົງມາ. ອັນນີ້ເຮົາກໍຕ້ອງຕິດຕາມເບິ່ງເນາະ ບໍ່ມີອີ່ຫຍັງມາກຳນົດໄດ້ວ່າມັນຈະຂຶ້ນຫຼືມັນຈະລົງ ກໍຂຶ້ນກັບການລົງທຶນຂອງແຕ່ລະຄົນທີ່ຢູ່ໃນຕະຫຼາດຫັ້ນນະ. ແນ່ນອນ ຖ້າວ່າມັນມີຈຳນວນຈຳກັດ ຫຼາຍຄົນຢາກໄດ້ ຫຼາຍຄົນຊື້ຢ່າງດຽວ ລາຄາມັນກໍຈະຂຶ້ນໄປເນາະ. ຖ້າວ່າຫຼາຍຄົນເທຂາຍຢ່າງດຽວ ກໍຈະຫຼຸດລົງ. ອັນນີ້ຈະເປັນຕາຕະລາງເນາະ ຈະຈັດຕາຕະລາງວ່າເລີ່ມຕົ້ນຈະປ່ອຍອອກເທົ່າໃດເນາະ ຕອນກາງຈະປ່ອຍອອກເທົ່າໃດ ແລ້ວກໍຕອນທ້າຍຈະຄ່ອຍໆປ່ອຍຂາຍສູ່ທ້ອງຕະຫຼາດເທົ່າໃດ. ລັກສະນະວ່າມັນຕ້ອງມີໄລຍະເວລາ ອາດຈະ 1 ປີ 2 ປີ 5 ປີ 10 ປີເນາະ. ສຳລັບບິດຄອຍນີ້ກໍ ໂອ້ ມາຕັ້ງແຕ່ປີ 2008 ເນາະ ຕອນນີ້ກໍ 10 ປາຍກວ່າປີແລ້ວເນາະ 10 ປາຍກວ່າປີ. ຄ່ອຍໆໃຫ້ຂຸດເທື່ອລະໜ້ອຍ ປ່ອຍອອກຕະຫຼາດເທື່ອລະໜ້ອຍນະ ໃຫ້ມັນມີຈຳນວນຈຳກັດນະ ຢູ່ໃນທ້ອງຕະຫຼາດເນາະ. ຖ້າວ່າເທອອກມາບາດດຽວເລີຍ ຈຳນວນອາດຈະຫຼາຍ ກໍອາດຈະເຮັດໃຫ້ລາຄານີ້ບໍ່ສູງປານໃດເນາະ. ລັກສະນະຕ້ອງມີຕາຕະລາງໄລຍະເວລາ ທຸກໆຫຼຽນກໍຄືກັນ ເຂົາຈະຄ່ອຍໆປ່ອຍຂາຍເນາະ ຄ່ອຍໆປ່ອຍຂາຍ. ສະນັ້ນ vesting schedule ນີ້ກໍຄືວ່າເປັນຕາຕະລາງໃນການຮັກສາມູນຄ່າຂອງຊັບສິນ ໃຫ້ມີສະເຕັບ ມີໄລຍະເວລາໃນການປ່ອຍຂາຍຫຼຽນໂທເຄັນທຸກໆຫຼຽນຢູ່ໃນທ້ອງຕະຫຼາດນີ້ເນາະ ເພື່ອຮັກສາມູນຄ່າໃຫ້ມູນຄ່ານີ້ສູງຂຶ້ນເນາະ. ຕ້ອງສຶກສາເບິ່ງເນາະ ອາດຈະເຂົ້າໃຈຍາກໜ້ອຍໜຶ່ງ ລັກສະນະວ່າເປັນໄລຍະເວລາຊະເນາະ ໃນການປ່ອຍຂາຍຫຼຽນຊະເນາະ. ໂອເຄ ທຸກໆການລົງທຶນມັນກໍມີຄວາມສ່ຽງ ເຮົາຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນເນາະ.